ຊຸດຝຶກອົບຮົມໃຫ້ມະຫາຊົນຜູ້ກ້າວໜ້າທີ່ຈະຂະຫຍາຍເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວຊຸດທີ 2 ໄດ້ຈັດຂຶ້ນໃນວັນທີ 9 ທັນວາ 2025 ຢູ່ທີ່ຫ້ອງປະຊຸມຄະນະໂຄສະນາພົມແຂວງ ໂດຍການເປັນປະທານ ແລະ ເຜີຍແຜ່ເອກະສານຂອງທ່ານນາງ ສຸດສະດາ ໂສພາ ຮອງຫົວໜ້າຄະນະໂຄສະນາພົມແຂວງ, ມີບັນດາມະຫາຊົນຜູ້ກ້າວໜ້າທີ່ມາຈາກພະແນກການ, ຂະແໜງການ, ກົມກອງອ້ອມຂ້າງແຂວງເຂົ້າຮ່ວມ 42 ຄົນ, ຍິງ 22 ຄົນ. ຈຸດປະສົງໃນການຈັດຊຸດອົບຮົມໃນຄັ້ງນີ້ ກໍເພື່ອໃຫ້ມະຫາຊົນຜູ້ກ້າວໜ້າທີ່ຈະຂະຫຍາຍເຂົ້າເປັນສະມາຊິກພັກ ໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບປະຫວັດສາດ, ຄວາມເປັນມາ, ອຸດົມການ ແລະ ທ່າແທ້ຂອງພັກປະຊາຊົນປະຕິວັດລາວ, ເຂົ້າໃຈກ່ຽວກັບມາດຕະຖານ, ເງື່ອນໄຂຜູ້ທີ່ຈະເຂົ້າເປັນສະມາຊິກພັກ ແລະ ຜົນປະໂຫຍດທີ່ສະມາຊິກພັກໄດ້ຮັບ. ບົນພື້ນຖານຄວາມຮັບຮູ້ເຂົ້າໃຈດັ່ງກ່າວ ເຮັດໃຫ້ມະຫາຊົນຜູ້ກ້າວໜ້າຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ ໃຫ້ມີມາດຖານເງື່ອນໄຂຄົບຖ້ວນ, ມີຄວາມຕື່ນຕົວສະໝັກໃຈເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວ ເພື່ອເພີ່ມກຳລັງແຮງໃຫ້ແກ່ພັກນັບມື້ນັບຫຼາຍຂຶ້ນ. ຊຸດຝຶກອົບຮົມໃນຄັ້ງນີ້ໄດ້ພ້ອມກັນຄົ້ນຄວ້າເຊື່ອມຊຶມເອກະສານຈຳນວນ 13 ຄຳຖາມຄຳຕອບ ແບບກົງໄປກົງມາ, ເຊິ່ງເຮັດໃຫ້ມະຫາຊົນຜູ້ກ້າວໜ້າມີຄວາມສົນໃຈ ແລະ ນຳໄປຈັດຕັ້ງປະຕິບັດ, ຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນສະມາຊິກພັກທີ່ດີເດັ່ນໃນຕໍ່ໜ້າ. ພ້ອມນີ້ໃນພິທີຍັງໄດ້ມອບໃບຢັ້ງຢືນໃຫ້ແກ່ສຳມະນາກອນທີ່ເຂົ້າຝຶກອົບຮົມ, ໃຫ້ກຽດມອບໂດຍທ່ານນາງ ສຸດສະດາ ໂສພາ ຮອງຫົວໜ້າຄະນະໂຄສະນາພົມແຂວງ.